ສົ່ງເສີມກິລາວັນນະຄະດີພື້ນເມືອງ ແລະ ອະນຸລັກຮີດຄອງປະເພນີກິນຈຽງ ແຂວງຊຽງຂວາງ ທີ່ໄດ້ອຳນວຍຄວາມສະດວກສະຖານທີ່ໃນງານຈັດປະກວດໃນຄັ້ງນີ້. ແລະ ອີກຄົນໜຶ່ງທີ່ຊ່ວຍປະສານງານໃນງານຈັດປະກວດຄັ້ງນີ້ ທ່ານນາງ ສົວລໍ ເຊຍກຸງຕົງເຢີ ຫົວໜ້າສິລະປະຂອງໜ່ວຍສິລະປະສະມາຄົມສົ່ງເສີມກິລາວັນນະຄະດີພື້ນເມືອງ ແລະ ອະນຸລັກຮີດຄອງບຸນປະເພນີກິນຈຽງ ແຂວງຊຽງຂວາງ. ແລະ ຕົວແທນຈາກທາງເຊັນເຕີສເຕດລາວ ຂຶ້ນມອບທ່ານນາງ ຈີນາ The Winner Star Model 2024. ຕ້ອງຂໍຂອບໃຈເປັນຢ່າງສູງມາຍັງສະມາຄົມກິລາ ແລະ ວັນນະຄະດີພື້ນເມືອງແຂວງຊຽງຂວາງ ທີ່ໃຫ້ການສະໜັບສະໜູນສະຖານທີ່ຈັດປະກວດໃນຄັ້ງນີ້. ເຈົ້າ ແລະ ເມື່ອກີ້ນີ້ກໍຕ້ອງຂໍໂທດຫຼາຍໆເນາະ, ຕ້ອງຂໍຂອບໃຈທ່ານ ຫວັງ ຢາມົວ ຄະນະສະມາຄົມສົ່ງເສີມກິລາວັນນະຄະດີພື້ນເມືອງ ແລະ ອະນຸລັກຮີດຄອງປະເພນີກິນຈຽງ ແຂວງຊຽງຂວາງ ທີ່ຍັງອຳນວຍຄວາມສະດວກໃນງານປະກວດ Star Model ມົ້ງ 2025 ໃນຄັ້ງນີ້. ເຈົ້າ ແລະ ຕໍ່ໄປຂໍເຊີນລຸ້ນທີສອງຂຶ້ນ ແລະ ເຮົາຈະມາປະກາດລາງວັນ ມາປະກາດທັອບສາມຂອງລຸ້ນທີສອງ. ຂໍສຽງກອງເຊຍແດ່. ແລະ ຕອນນີ້ເຮົາຈະມາຮູ້ກັນແລ້ວວ່າ ໃຜຈະໄດ້ເຂົ້າຮອບສາມຄົນສຸດທ້າຍ. ຂໍສຽງແດ່. ກອງເຊຍຄິດວ່າໝາຍເລກໃດ? ໝາຍເລກໃດ ດັງໆ? ໝາຍເລກໃດ? ແລະ ຜົນກໍມາຢູ່ມືຂອງຂ້າພະເຈົ້າເປັນທີ່ຮຽບຮ້ອຍແລ້ວ ແລະ ທັອບສາມລຸ້ນທີສອງ ໄດ້ແກ່ Star Model ມົ້ງ 17 ນ້ອງປາເຊຍລີ. ແລະ ຜູ້ທີສອງທີ່ໄດ້ເຂົ້າຮອບສາມຄົນສຸດທ້າຍລຸ້ນທີສອງ ໄດ້ແກ່ Star Model ມົ້ງ 07 ນ້ອງປາເຢງໄຫຼ. ແລະ ຄົນສຸດທ້າຍ ຄິດວ່າໝາຍເລກໃດ? ດັງກວ່ານີ້. ໝາຍເລກໃດກອງເຊຍ? ແລະ ຜູ້ຜ່ານເຂົ້າຮອບຄົນສຸດທ້າຍຂອງລຸ້ນທີສອງໄດ້ແກ່ Star Model ມົ້ງ 10 ນ້ອງມີນາມື. ຂໍສະແດງຄວາມຍິນດີນຳນ້ອງໆທັງສາມຄົນດ້ວຍ ທີ່ໄດ້ເຂົ້າຮອບສຸດທ້າຍ ກໍນັ້ນກໍຄືຮອບຕອບຄຳຖາມ. ແລະ ຂໍສຽງຕົບມືໃຫ້ກັບນ້ອງໆທີ່ບໍ່ໄດ້ໄປຕໍ່. ນ້ອງໆເກັ່ງຫຼາຍແລ້ວ ແລະ ເຮັດດີທີ່ສຸດແລ້ວ. ເວທີນີ້ບໍ່ໄດ້ ມາເວໃນ ແລະ ເປັນກຳລັງໃຈໃຫ້ກັບທຸກໆຄົນ ສູ້ໆຕໍ່ໄປ. ຂໍເຊີນນ້ອງໆທາງຫຼັງພັກຜ່ອນໄດ້ ແລະ ທັງສາມຄົນທີ່ໄດ້ເຂົ້າຮອບແມ່ນຈະຜ່ານເຂົ້າໄປສູ່ຮອບຕອບຄຳຖາມ. ຂໍເຊີນນ້ອງໆທັງສາມຄົນປະຈຳທີ່ ເພື່ອກຽມຕອບຄຳຖາມ. ໃສກອງເຊຍ ຂໍສຽງແດ່. ເຊຍໝາຍເລກໃດ? ໝາຍເລກໃດ? ເຊິ່ງຄົນທີ່ຜ່ານເຂົ້າຮອບສາມຄົນສຸດທ້າຍແມ່ນມີສິດໄປປະກວດຕໍ່ຕ່າງປະເທດເຊັ່ນດຽວກັນ, ນັ້ນກໍຄືປະເທດກຳປູເຈຍນັ້ນເອງ. ແຕ່ວ່າມື້ນີ້ຈະມີຄົນໜຶ່ງເທົ່ານັ້ນທີ່ຈະໄດ້ໄປເດີນ. ໝາຍເລກໃດຈະໄດ້ເປັນ The Winner? ກອງເຊຍຄິດວ່າໝາຍເລກໃດ? ໝາຍເລກໃດ? ເຊີນນ້ອງໝາຍເລກ 17 ຂຶ້ນຈົກຄຳຖາມ. ນ້ອງຈົກໄດ້ຄຳຖາມທີໜຶ່ງ, ເຊິ່ງຄຳຖາມຂອງນ້ອງມີຢູ່ວ່າ ນ້ອງຄິດວ່າການປະກວດ Star Model ມົ້ງມີຄວາມສຳຄັນຄືແນວໃດ? ທວນຄຳຖາມອີກຄັ້ງໜຶ່ງ, ນ້ອງຄິດວ່າການປະກວດ Star Model ມົ້ງມີຄວາມສຳຄັນຄືແນວໃດ? ໂດຍ ຂໍຂອບໃຈສຳລັບຄຳຖາມທາງຄະນະກຳມະການ. ນ້ອງຄິດວ່າມີຄວາມສຳຄັນຫຼາຍຕໍ່ກັບຊົນເຜົ່າມົ້ງເຮົາ, ເພາະໄດ້ເປີດໂອກາດໃຫ້ຊົນເຜົ່າມົ້ງເຮົາໄດ້ມາເຜີຍແຜ່ວັດທະນະທຳອັນດີງາມຂອງຊົນເຜົ່າມົ້ງເຮົາ ແລະ ໄດ້ເປີດໂອກາດໃຫ້ພວກເຮົາທຸກຄົນໄດ້ມາໂຊຄວາມຮູ້ຄວາມສາມາດ. ຂໍຂອບໃຈ. ຂໍເຊີນນ້ອງໝາຍເລກ 10 ຂຶ້ນຈົກຄຳຖາມ. ນ້ອງຈົກໄດ້ຄຳຖາມທີສອງ, ເຊິ່ງຄຳຖາມຂອງນ້ອງມີຢູ່ວ່າ ນ້ອງຄິດວ່າການໄປປະກວດໃນເວທີສາກົນມີຜົນປະໂຫຍດຫຍັງແດ່ແກ່ຕົນເອງ? ທວນຄຳຖາມອີກຄັ້ງໜຶ່ງ, ນ້ອງຄິດວ່າການໄປປະກວດໃນເວທີສາກົນມີຜົນປະໂຫຍດຫຍັງແກ່ຕົນເອງ? ໂດຍ ຂໍຂອບໃຈສຳລັບຄຳຖາມ, ນ້ອງຂໍຕອບ. ນ້ອງຄິດວ່າການໄປປະກວດເວທີສາກົນມີຜົນດີຕໍ່ຕົນເອງຫຼາຍ ເຊັ່ນ ຊ່ວຍພັດທະນາຕົນເອງ ແລະ ຊ່ວຍເສີມຄວາມກ້າຫານ ແລະ ຊ່ວຍເສີມດ້ານການເວົ້າ. ໂດຍ ຂໍຂອບໃຈ. ເຈົ້າ ແລະ ຂໍເຊີນນ້ອງຄົນສຸດທ້າຍທີ່ໄດ້ຜ່ານເຂົ້າຮອບລຸ້ນທີສອງ ຂຶ້ນຕອບຄຳຖາມ. ນ້ອງໄດ້ຄຳຖາມໝາຍເລກ 3. ຄຳຖາມມີຢູ່ວ່າ ຖ້ານ້ອງໄດ້ເປັນຜູ້ຊະນະໃນມື້ນີ້ ນ້ອງຈະເຮັດແນວໃດໃຫ້ຄົນມົ້ງຮູ້ຈັກເວທີປະກວດຫຼາຍຂຶ້ນ? ທວນຄຳຖາມອີກຄັ້ງໜຶ່ງ, ຖ້ານ້ອງໄດ້ເປັນຜູ້ຊະນະໃນມື້ນີ້ ນ້ອງຈະເຮັດແນວໃດໃຫ້ຄົນມົ້ງຮູ້ຈັກເວທີປະກວດຫຼາຍຂຶ້ນ? ໂດຍ ຂໍຂອບໃຈສຳລັບຄຳຖາມ. ນ້ອງຄິດວ່າຖ້າມື້ນີ້ນ້ອງໄດ້ເປັນຜູ້ຊະນະເລີດໃນມື້ນີ້ ນ້ອງຈະເປັນກະບອກສຽງໜຶ່ງໃຫ້ຄົນມົ້ງຮູ້ຈັກເວທີສາກົນ ຮູ້ຈັກເວທີ ຮູ້ຈັກການປະກວດຫຼາຍຂຶ້ນ ແລະ ນ້ອງຈະເປັນກຳລັງໃຈໃຫ້ຜູ້ທີ່ມັກຮັກໃນການປະກວດ. ຂໍຂອບໃຈ. ເຈົ້າ, ນັ້ນກໍເປັນຫ້ອງຕອບຄຳຖາມຂອງນ້ອງໆທັງສາມຄົນຂອງລຸ້ນທີສອງ. ຂໍສຽງຕົບມືດັງໆໃຫ້ກັບນ້ອງໆທັງສາມຄົນແດ່. ເຈົ້າ, ຂໍເຊີນນ້ອງໆທັງສາມຄົນພັກຜ່ອນໄດ້. ແລະ ມື້ນີ້ເຮົາມີພິທີແຕ່ງຕັ້ງ ສະຕາໂມເດວ ຂໍໂທດຂໍອະໄພຫຼາຍໆເນາະ ແລະ ມື້ນີ້ເຮົາມີພິທີແຕ່ງຕັ້ງຕົວແທນ Miss Teen Icon International Laos 2025 ທີ່ຈະໄປປະກວດໃນເວທີສາກົນທີ່ປະເທດກຳປູເຈຍ ໃນເດືອນ 5 ທີ່ຈະມາເຖິງນີ້, ເຊິ່ງຈະແມ່ນໜຶ່ງໃນຜູ້ເຂົ້າປະກວດໃນມື້ນີ້. ທຸກຄົນຄິດວ່າໝາຍເລກໃດ? ຂໍສຽງແດ່. ເຊິ່ງຈະເປັນຕົວແທນນາງງາມແຂວງຊຽງຂວາງ ຄົນທຳອິດທີ່ໄປປະກວດໃນເວທີສາກົນຂອງເຊັນເຕີສເຕຈລາວ. ຂໍສຽງແດ່ ກອງເຊຍ. ເຊິ່ງຜູ້ທີ່ຈະໄດ້ໄປຕໍ່ນັ້ນກໍຄື ສະຕາໂມເດວເບີ 06 ນ້ອງມາລີລາ. ເຊິ່ງນ້ອງຈະໄດ້ເດີນທາງໄປປະກວດທີ່ເວທີສາກົນທີ່ປະເທດກຳປູເຈຍນັ້ນເອງ. ຂໍສຽງແດ່. ເຈົ້າ, ຂໍສຽງຕົບມືຊົມເຊີຍໃຫ້ນ້ອງອີກຄັ້ງໜຶ່ງ. ເຊິ່ງນ້ອງຈະເປັນຕົວແທນຈາກແຂວງຊຽງຂວາງຄົນທຳອິດໄປປະກວດໃນເວທີສາກົນທີ່ປະເທດກຳປູເຈຍ ໃນເດືອນ 5 ທີ່ຈະມາເຖິງນີ້. ຂໍສຽງກອງເຊຍແດ່. ເຈົ້າ, ຕົວແທນແຂວງຊຽງຂວາງຄົນທຳອິດທີ່ຈະໄດ້ໄປປະກວດໃນເວທີສາກົນ ໃນເວທີ Miss Teen Icon International 2025 ທີ່ປະເທດກຳປູເຈຍ, ນ້ອງມາລີລໍ. ແລະ ຕໍ່ໄປເຮົາຈະມາປະກາດ The Winner ຂອງລຸ້ນທີໜຶ່ງ. ຂໍເຊີນລຸ້ນທີໜຶ່ງຂຶ້ນເທິງເວທີ. ເຈົ້າ, ຂໍສຽງຕົບມືດັງໆ ຕ້ອນຮັບນ້ອງໆທັງສາມຄົນ. ຂໍສຽງແດ່. ແລະເຮົາຈະມາປະກາດ The Winner Star Model ມົ້ງ 2025 ລຸ້ນທີໜຶ່ງ ຜູ້ທີ່ຈະໄດ້ເປັນຕົວແທນ ໄປປະກວດຕໍ່ໃນເວທີສາກົນທີ່ປະເທດກຳປູເຈຍ ແລະໃນຕອນນີ້ຜົນກໍຢູ່ໃນມືຂອງຂ້າພະເຈົ້າເປັນທີ່ຮຽບຮ້ອຍແລ້ວ. ໝາຍເລກໃດຂອງສຽງ? ເຊິ່ງວ່າໜຶ່ງໃນສາມຄົນນີ້ຈະໄດ້ເປັນຕົວແທນໄປປະກວດຕໍ່ໃນເວທີສາກົນທີ່ປະເທດກຳປູເຈຍ ໃນເດືອນ 8 2025 ນີ້ ແລະ The Winner ລຸ້ນທີໜຶ່ງ ໄດ້ແກ່ Star Model ມົ້ງ 08 ນ້ອງຈິນດາລາ ເນັງໝໍ. ເຈົ້າ ຂໍສະແດງຄວາມຍິນດີ